ໃນວັນທີ 30 ມິຖຸນາ 2026 ນີ້ ຢູ່ທີ່ບ້ານຫຼັກຫີນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັດພິທີສ້າງຕັ້ງຕາແສງໜອງດ້ວງຢ່າງເປັນທາງການ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ອິນປອງ ທຸມມາ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງ, ເຈົ້າເມືອງເມືອງສີໂຄດຕະບອງ, ມີບັນດາການນຳພັກລັດຂັ້ນນະຄອນຫຼວງວຽງຈັນ, ເມືອງ, ບ້ານ, ອົງການຈັດຕັ້ງທຸກພາກສ່ວນພາຍໃນ 16 ບ້ານ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ບຸນແປງ ໄຊຍະວົງ ຮອງຫົວໜ້າຄະນະຈັດຕັ້ງເມືອງສີໂຄດຕະບອງ ໄດ້ຂຶ້ນຜ່ານບົດລາຍງານການສ້າງຕັ້ງຕາແສງ ໂດຍໃຫ້ຮູ້ວ່າ ຕາແສງໜອງດ້ວງ ມີສຳນັກງານຕັ້ງຢູ່ບ້ານຫຼັກຫີນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໂດຍມີເນື້ອທີ່ 2,218,254 ຕາແມັດ, ມີພົນລະເມືອງ 30,525 ຄົນ ແລະ ກວມເອົາ 16 ບ້ານຄື ໜອງດ້ວງເໜືອ, ໜອງດ້ວງໃຕ້, ໜອງດ້ວງທົ່ງ, ໂພນສະຫວາດໃຕ້, ໜອງບົວທອງໃຕ້, ໜອງບົວທອງເໜືອ, ໂພນຄຳ, ດົງນາໂຊກໃຕ້, ດົງນາໂຊກເໜືອ, ປາກທາງ, ດົງນາທອງ, ຫຼັກຫີນ, ໜອງບຶກໃຕ້, ໜອງບຶກເໜືອ, ດົງກະເລົາ ແລະ ບ້ານຊຳເກດ. ດັ່ງນັ້ນ, ເພື່ອຮັບປະກັນການບໍລິການທີ່ມີປະສິດທິພາບ, ຄະນະກຳມະການປົກຄອງຕາແສງໜອງດ້ວງ ໄດ້ມີການກະກຽມຄວາມພ້ອມທີ່ສຳຄັນຄື ດ້ານບຸກຄະລາກອນ ໄດ້ຈັດວາງໂຄງປະກອບກົງຈັກຢ່າງຄົບຖ້ວນ, ມີພະນັກງານລັດຖະກອນປະຈຳການ ແລະ ໄດ້ຜ່ານການຝຶກອົບຮົມການນຳໃຊ້ລະບົບທັນສະໄໝໃນການບໍລິການປະຕູດຽວ. ດ້ານນິຕິກຳ ສຳເລັດການຮ່າງ ແລະ ອອກຂໍ້ຕົກລົງທີ່ກ່ຽວຂ້ອງ ເພື່ອຮອງຮັບການເຄື່ອນໄຫວວຽກງານ, ການເກັບຄ່າທຳນຽມ ແລະ ຄ່າບໍລິການຜ່ານລະບົບເອເລັກໂຕຣນິກ. ດ້ານສະຖານທີ່ ສຳເລັດການປັບປຸງຫ້ອງການ, ຕິດຕັ້ງລະບົບເຄືອຂ່າຍຮັບປະກັນຄວາມວ່ອງໄວໃນການບໍລິການ ແລະ ຈັດພິມປ້າຍຂໍ້ມູນຕ່າງໆ ເພື່ອຄວາມສະດວກໃນການຕິດຕໍ່ພົວພັນຂອງປະຊາຊົນ. ສຳລັບທິດທາງໃນຕໍ່ໜ້າ, ພາຍຫຼັງປະກາດສ້າງຕັ້ງຢ່າງເປັນທາງການ, ຕາແສງໜອງດ້ວງຈະສືບຕໍ່ສົມທົບກັບອົງການຈັດຕັ້ງທີ່ກ່ຽວຂ້ອງ ເພື່ອສ້າງຕັ້ງໜ່ວຍງານຕ່າງໆ ແລະ ເລັ່ງກຳນົດແຜນພັດທະນາເສດຖະກິດສັງຄົມ 5 ປີ 2026 ຫາ 2030 ເພື່ອພັດທະນາຕາແສງໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ. ໂອກາດດຽວກັນນີ້, ໃນພິທີກໍໄດ້ມອບມະຕິຕົກລົງໃຫ້ແກ່ຄະນະບໍລິຫານງານຕາແສງໜອງດ້ວງ ແລະ ມອບໃບຍ້ອງຍໍໃຫ້ຜູ້ທີ່ມີຜົນງານດີເດັ່ນ ທີ່ປະກອບສ່ວນອຸປະຖຳໃນການສ້າງຕັ້ງຕາແສງ, ພ້ອມທັງຮ່ວມເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມຸງຄຸນໃນງານ ແລະ ຢ້ຽມຊົມສະຖານທີ່ເຮັດວຽກຂອງຕາແສງໜອງດ້ວງຕື່ມອີກ.